ນີ້ຄືສະໜາມກິນຈຽງ ຫຼືວ່າບຸນປີໃໝ່ມົ້ງ ທີ່ຈັດຂຶ້ນໄດ້ຍິ່ງໃຫຍ່ທີ່ສຸດໃນອາຊຽນ ເກີດຂຶ້ນທຸກໆປີຢູ່ທີ່ແຂວງຊຽງຂວາງ ສປປ ລາວ. ທັກທາຍສະບາຍດີ FC ແຟນຄລັບ ບຸນປີໃໝ່ມົ້ງ ຫຼືວ່າບຸນກິນຈຽງ ປີນີ້ຢູ່ທາງຊຽງຂວາງ ຈັດຂຶ້ນຢ່າງຍິ່ງໃຫຍ່ ແລະ ກະຈົບລົງດ້ວຍຜົນສຳເລັດອັນຈົບງາມ. ພາບບັນຍາກາດມີທັງຄວາມສຸກ ມີທັງຄວາມທຸກ, ຫຼາຍຄົນກະໄດ້ຄູ່ຄອງໄປຈັບຈອງກັນແຕ່ງງານໃນບຸນປີໃໝ່ຄັ້ງນີ້. ມົ້ງທົ່ວໂລກຈະຫຼັ່ງໄຫຼກັນເຂົ້າມາຢູ່ທີ່ຊຽງຂວາງ. ບໍ່ຖ້າເວົ້າແບບວ່າມົ້ງຢູ່ໃນປະເທດລາວມີ 17 ແຂວງ ລ້ວນແລ້ວແຕ່ຫຼັ່ງໄຫຼໄປ. ກະສະແດງວ່າຢູ່ຊຽງຂວາງເປັນຈຸດກຳເນີດບ່ອນເຕົ້າໂຮມຂອງພີ່ນ້ອງມົ້ງ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້, ພາບບັນຍາກາດຄວາມສຸກຄວາມມ່ວນຊື່ນ ບຸນປີໃໝ່ມົ້ງທີ່ໃຫຍ່ທີ່ສຸດໃນອາຊຽນ, ໄປຊົມພ້ອມໆກັນເລີຍ. ແຂວງຊຽງຂວາງ ໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ນີ້ ຢູ່ທີ່ບ້ານຍວນ ເມືອງແປກ ແຂວງຊຽງຂວາງ ໂດຍການເປັນປະທານຂອງທ່ານ ໄຊບົວຫຼົງ ຫຼໍ່ໄຊຈູ ປະທານສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກບຸນປະເພນີບຸນກິນຈຽງເຜົ່າມົ້ງແຂວງຊຽງຂວາງ, ເປັນກຽດເຂົ້າຮ່ວມຂອງທ່ານ ເພັດສະໝອນ ດາ ວົງສອນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຊຽງຂວາງ, ມີອົງການປົກຄອງແຂວງ, ອົງການປົກຄອງເມືອງແປກ, ບັນດາສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກບຸນປະເພນີບຸນກິນຈຽງເຜົ່າມົ້ງ, ພ້ອມດ້ວຍມວນຊົນຊາວແຂວງຊຽງຂວາງເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ໄຊບົວຫຼົງ ຫຼໍ່ໄຊຈູ ໄດ້ມີຄຳເຫັນກ່າວເປີດງານໃຫ້ຮູ້ວ່າ ບຸນປະເພນີກິນຈຽງ ຫຼື ນໍເປເຈົ້າ ແມ່ນບຸນປະຈຳປີຂອງຊາວເຜົ່າມົ້ງ ທີ່ສ່ອງແສງໃຫ້ເຫັນເຖິງຄຸນຄ່າທາງດ້ານຈິດໃຈອັນງົດງາມ, ເຊິ່ງເປັນສັນຍະລັກແຫ່ງຄວາມສາມັກຄີ, ຄວາມຜູກໝັ້ນໃນວົງຄະນະຍາດຂອງປະຊາຊົນຊາວເຜົ່າມົ້ງ, ໂດຍສະເພາະແມ່ນເຈົ້າກົກເຈົ້າເຫຼົ່າ ຫົວໜ້າຊິງຊາວ ໄດ້ນຳພາເຜົ່າມົ້ງຈັດບຸນປະເພນີກິນຈຽງຂຶ້ນ ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ ມີຄຸນຄ່າຂອງເຜົ່າມົ້ງໃຫ້ຍືນຍົງຕະຫຼອດໄປ, ເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ການສ້າງຂະບວນການໃຫ້ບຸນປະເພນີກິນຈຽງນີ້ມີບັນຍາກາດເບີກບານມ່ວນຊື່ນ, ທັງຮັກສາໄດ້ມູນເຊື້ອອັນດີງາມຂອງຊາດຂອງເຜົ່າ ແລະ ທັງເປັນການເຄົາລົບບັນພະບຸລຸດພໍ່ແມ່ ເຖົ້າແກ່ອາວຸໂສ ຜູ້ຊົງຄຸນວຸດທິ ເພື່ອມາພົບປະສັງສັນອວຍພອນໃຫ້ບັນດາລູກຫຼານ ໃຫ້ມີໂຊກມີໄຊ ມີຄວາມສຸກກາຍສະບາຍໃຈ, ເຊິ່ງພາຍໃນງານໄດ້ມີການຈັດກິດຈະກຳຕ່າງໆ ເປັນຕົ້ນແມ່ນການແຂ່ງກິລາງົວຊົນ, ຂີ່ມ້າ, ໂຍນໝາກຄອນ, ຂັບລຳ, ສະແດງສິລະປະວັນນະຄະດີອື່ນໆ ຢ່າງເປັນຂະບວນຟົດຟື້ນ. ໃນນາມຂ້າພະເຈົ້າຊື່ ຈົງວ່າ ຮອງປະທານສະມາຄົມກິລາວັນນະຄະດີພື້ນເມືອງແຂວງຊຽງຂວາງ. ການຈັດງານນີ້ຈຸດປະສົງແມ່ນການອະນຸລັກຮີດຄອງປະເພນີວັດທະນະທຳອັນດີງາມຂອງເຜົ່າ ແລະ ຂອງຊາດ ໄດ້ສືບເຊື້ອນຳມູນແຕ່ດຶກດຳບັນ ຜູ້ເຖົ້າຜູ້ແກ່ ປູ່ຍ່າຕາຍາຍເພິ່ນມາ. ການເລີ່ມຈັດງານເທດສະການຢູ່ຊຽງຂວາງເຮົານີ້ ແມ່ນເລີ່ມແຕ່ວັນທີ 19 ເດືອນ 12 2025 ນີ້ ຈົນເຖິງວັນທີ 26 ເດືອນ 12 2025 ຖືວ່າໄດ້ປິດເປັນທາງການ. ສະນັ້ນ ໃນນາມຂ້າພະເຈົ້າຕາງໜ້າຄະນະຮັບຜິດຊອບບຸນກິນຈຽງຢູ່ສະມາຄົມແຂວງຊຽງຂວາງນີ້ ຂໍເຊີນຊວນມາຍັງພໍ່ແມ່ພີ່ນ້ອງປະຊາຊົນພາຍໃນ ແລະ ຕ່າງແຂວງ ຫຼື ຕ່າງປະເທດ ເພື່ອມາຮັບຊົມ ແລ້ວກະມາເບິ່ງວ່າລາຍການຂອງພວກເຮົາມັນມີລາຍການອີ່ຫຍັງອີ່ຫຍັງແດ່. ໃນນີ້ລາຍການຂອງພວກເຮົາມັນມີໂຍນໝາກຄອນ, ກິລາໝາກຂ້າງ ແລະ ກິລາໜ້າເກັກ, ກິລາງົວຊົນງົວ, ກິລາມ້າແລ່ນ, ແຂ່ງມ້າວ່າຊັ້ນເນາະ. ຖ້າຫາກພາກສ່ວນໃດນະ ເຜົ່າໃດທີ່ມີຄວາມສົນໃຈຢາກປະກອບສ່ວນເລື່ອງກິດຈະກຳ ຫຼື ວັດທະນະທຳ ກໍໃຫ້ກຽມພ້ອມ ແລະ ສະມາຄົມເຮົາຈະຮັບຕ້ອນ ແລ້ວກໍນຳມາສະແດງໃຫ້ບັນດາເຜົ່າໄດ້ຮູ້ຈັກ ແລະ ຫວນຄືນຮັກສາຮີດຄອງປະເພນີວັດທະນະທຳຂອງແຕ່ລະເຜົ່າໃຫ້ຜັນຂະຫຍາຍ. ອັນຊັ້ນ ໃນນາມຂ້າພະເຈົ້າຕາງໜ້າສະມາຄົມ ຂໍສະແດງຄວາມດີໃຈ ແລະ ອວຍພອນມາຍັງບັນດາທ່ານຜູ້ຊົມ ທີ່ເຄົາລົບ, ໃນປີໜ້າຂໍເຊີນຊວນທຸກພາກສ່ວນທີ່ມີຄວາມສົນໃຈຢາກມາຫຼິ້ນມາມ່ວນຊື່ນຢູ່ບຸນກິນຈຽງແຂວງຊຽງຂວາງເຮົາ ຂໍເຊີນຊວນເລີຍເນາະ. ຂໍຂອບໃຈ.